ຕາຍ ມັນຕາຍ ຕາຍ ມັນຕາຍ ເອົາ ເອົາ ເບິດສ່ຳນີ້ພີ່ນ້ອງເນາະ ຄວາມສຸກ ໝາກັບແມວຫຍອກກັນພີ່ນ້ອງເອີຍ. ໝາໄດ້ເກືອມັນຢູ່ບໍ່? ເກືອມື້ເຊົ້ານີ້. ຈ້າງຈະເຂົ້າ ເຊົ້ານີ້ເກືອໃສ່ຫຍັງ? ໃສ່ປີ້ງທີ່ເຈົ້າໃຫ້ເດ້. ເບິດແລ້ວບໍ່ປີ້ງຊື້ມາ? ເບິດແລ້ວ. ຄືໄວແທ້ອັນນະ. ແມ່ມັນກິນມື້ຄືນນີ້. ໝາ ເກືອໝາ ເກືອຈັກປີ້ງ ເກືອໝາ? ເຮົາກໍບໍ່ຮູ້ ນອນຫຼັບ. ເອົ້າ ໃຜເກືອຊະ? ເຮົາເກືອ ເຮົາເກືອແລ້ວເຮົາຫອດໄປມ້ຽນໃນປ່ອງອ່ຽມ. ແນ່ນອນ. ໂດຍ ແຕ່ ແຕ່ໝາກິນເບິດ. ໂດຍ. ໂອ້ຍ ໄອ້ຊື້ປີ້ງມາໃຫ້ບັກຫຼາຍໆນີ້. ພໍດີວ່າມີທາງເອື້ອຍ ອັນຜູ້ລາວຊື້ໄຟໂຊລາເຊວໃຫ້ເຈົ້າວານນີ້ຫັ້ນແຫຼະເດີ. ໂດຍ. ລາວຝາກເງິນມາໃຫ້ອ້າຍ ນຳອ້າຍອີກ ມາຊ່ອຍເຈົ້າຫັ້ນແຫຼະ. ລາວວ່າ ລາວຢາກໃຫ້ອ້າຍນີ້ເອົາລົດຖີບໄປແປງໃຫ້ເຈົ້າເດີ. ມີແຕ່ມື້ອື່ນອ້າຍຊິພາເຈົ້າເອົາໄປແປງ ໄປປ່ຽນໃສ່ກະເຕາະກະຕ່າທຸກຢ່າງຫັ້ນແຫຼະ. ແລ້ວກໍບັດນີ້ໃຫ້ເຈົ້າຮັກສາເອົາໄດ້ເດີ. ບໍ່ໃຫ້ເຮັດຄືແຕ່ກີ້ເດີ. ບໍ່ແມ່ນຊິຂີ່ແລ້ວປະຖິ້ມໄປຕຳນັ້ນຕຳນີ້ ບໍ່ໃຫ້ເຮັດແບບນີ້ເດີ. ເຫັນຂຸມເຫັນຫຍັງກໍຄ່ອຍຂີ່ ບັດນີ້ຂີ່ກໍເປັນແຫຼະ. ແຕ່ກີ້ຍັງວ່າຂີ່ບໍ່ເປັນແຕ່ກີ້ເດີ. ໂດຍ. ຟັງອ້າຍເວົ້າ ຟັງຕັ້ງໃຈ ຍື່ນຈົບດີ. ແລ້ວກໍເຮືອນຊານກໍຄືກັນເດີ ຫຳເດີ. ເຮືອນຊານນີ້ກໍ ຄັນເຈົ້ານອນຢູ່ໃນຫ້ອງ ແນມມາ ຄັນເຈົ້ານອນຢູ່ໃນຫ້ອງແລ້ວ ໄຂແຕ່ປ່ອງອ່ຽມໄວ້ກໍໄດ້ເດີ. ໂດຍ. ປະຕູໃຫຍ່ຫັ້ນບໍ່ໄຂກໍໄດ້ ຢ້ານເປັດໄກ່ມັນຊິເຂົ້າຂີ້ໃສ່. ເຂົ້າໃຈບໍ່? ໂດຍ. ຄືຫ້ອງບຸນທະບອກບຸນທະວີກໍຄືກັນ ອັດໄວ້ງັບໄວ້ໂລດນະ ເວົ້າງ່າຍໆກໍບໍ່ຕ້ອງ. ຕາຍ ມັນຕາຍ ຕາຍ ມັນຕາຍ ເອົາ ເອົາ ເບິດສ່ຳນີ້ພີ່ນ້ອງເນາະ ຄວາມສຸກ ໝາກັບແມວຫຍອກກັນພີ່ນ້ອງເອີຍ. ເອົ້າ ເປັນຫຍັງບັດນີ້? ເອີຍ ຫຼາຍຄົນກໍຄືຊິຢາກເຫັນຢາກເບິ່ງຄືນ້ອງບັດໄຊພີ່ນ້ອງເນາະ. ຫາຍາກເດ້ພີ່ນ້ອງເອີຍ ໝາແມວຫຍອກກັນເນາະ. ໃຊ້ເຊົາແລ້ວບັດນີ້. ເອີຍ ມາພໍດີເຫັນຢູ່ເພິ່ນຫຍອກກັນພີ່ນ້ອງເນາະ. ໂອ້ ນ້ອງສາຍຟ້າກໍຂີ່ລົດຖີບເລາະເລີຍພີ່ນ້ອງເນາະ. ເອົ້າ ແປງແລ້ວບໍ່ອັນນີ້? ໃຜເອົາໄປແປງໃຫ້ຫຳ? ແປງເອງ. ແປງເອງ? ໂອ້ ມາເກັ່ງແທ້. ເຈົ້າ ຕີນມັນເທົ່າໃດ? ຕີນມັນ ເຈົ້າແປງເອງ. ເຈົ້າແປງແນວໃດຫັ້ນນະ? ເຮົາເອົາ ເອົາຕົວນີ້ປິດມາງັດ. ເອົາຕົວນີ້ປິດມາງັດ. ໂດຍ. ແລ້ວເຮົາກໍໃຫ້ມັນເຂົ້າ ເຮົາກໍໄດ້ສູບລົມ. ແລ້ວກໍຖີບໄດ້ເລີຍ. ສຽງລົດກໍວຸ່ນວັ່ນວຸ່ນວັ່ນຢູ່ພີ່ນ້ອງເອີຍ. ແປັບໜຶ່ງໄດ້ເບິ່ງ ໃຫ້ເບິ່ງ ເປີດໃຫ້ຈ້ະ. ໂອ້ ແປງເອງກໍເປັນເນາະ ເກັ່ງກວ່າຮອດອ້າຍເດ້ຊະນີ້. ເພາະວ່າມື້ວານນີ້ບໍ່ເນາະ ວານນີ້ອ້າຍໄປເບິ່ງຫາ ໂຕທີ່ວ່າອ້າຍຊື້ສູບມາໃຫ້ ແລ້ວວ່າຊິສູບໃຫ້ນ້ອງເພິ່ນ ແລ້ວໄສ້ມັນໂປດອອກມາທາງນອກພີ້ ພີ່ນ້ອງເອີຍເນາະ. ແລ້ວບັດນີ້ເພິ່ນແປງເອງແລ້ວ. ໂອ້ ເກັ່ງ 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 ເກັ່ງ. ເຈົ້າວ່າໃຫຍ່ມານີ້ຊິເປັນຊ່າງບໍ່ຈັກນີ້ເນາະ ໝໍນີ້. ເຮົາຢາກຖີບ ມີແວວແຕ່ນ້ອຍເດ້ນີ້. ເຮົາກໍຢາກຖີບ ເຮົາກໍເລີຍແປງເອົາ. ຢາກຖີບເລີຍແປງເອົາ. ໂດຍ. ສູບຕົວອ້າຍຊື້ມາໃຫ້ຫາບໍ່ ສູບຫາ? ໂດຍ. ແລ້ວເຈົ້າແປງອັນນັ້ນ ເຈົ້າຍັດໃສ່ມັນໃສ່ຄືເກົ່າ ແລ້ວກໍເອົາສູບຕົວອ້າຍມາໃສ່ຫາ. ໂດຍ. ຊື້ມາໃຫ້ຫາ ສູບລອງເບິ່ງ. ໂດຍ. ໄດ້ເສີຍ. ໂດຍ. ໂອ້ ເປັນເນາະ. ຕີນໜ້າກໍບໍ່ແຂງ ຕີນໜ້າກໍສູບຮຽບຮ້ອຍເນາະ. ໂດຍ. ໂອ້ ເກັ່ງໆ. ຈະແປງແຕ່ມື້ໃດອັນນີ້? ວານນີ້. ແປງແຕ່ວານນີ້ພຸ້ນ. ໂດຍ. ແຕ່ອ້າຍບີມື້ວິດເຮົາກໍແປງເລີຍ. ສະແດງວ່າຊື້ສູບມານີ້ກໍມີປະໂຫຍດໄດ໋ນີ້ເນາະ ໄດ້ໃຊ້ເດ້. ຄືວ່າເຫັນໝາກບານພ້ອມບໍ່ນະ ໝາກບານໄປຊື້ໃຫ້ນະ? ບານນີ້ ບານເກົ່າ. ບານໜ່ວຍເກົ່າ. ໂດຍ ບານໂຕເຕະຕອນນີ້ເດ້ເຈົ້າ ໃນໂຕມັນຮົ່ວ. ແລ້ວໂອເຄ ສະແດງວ່າບານນີ້ກໍ ຫາກະສູບໃໝ່ອີກ. ໂດຍ. ໂອ້ ມີປະໂຫຍດ ມີປະໂຫຍດ ພີ່ນ້ອງເອີຍ ຊື້ສູບມານີ້ກະ ດີກວ່າບໍ່ຊື້ມາເນາະ. ບານກະເບິ່ງມາເຕະເບິ່ງດູຫາ. ມັນກະເຈັບເດີ ເຕະນະ. ເຈັບບໍ່? ມັນແຂງບໍ່? ເຮົາສູບ ເຮົາສູບແຮງໂພດ. ໄປເຕະມາຫາພີ່. ເຕະຄ່ອຍໆ ໄດ້ເຈົ້າ. ເຕະຄ່ອຍໆ ຫົວເຈົ້ານະ. ໂອ້ ແຂງເລີຍເນາະ. ແຕ່ວ່າລະຄ່ອຍໆເດີ. ໂອ້ ເຕະໄດ້ແລ້ວພີ່ນ້ອງເອີຍ. ເບິ່ງແປັບໜຶ່ງເດີ. ຄ່ອຍແນ່ບັດນີ້. ມາຕໍ່ກັນເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເນາະເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງພັດໄຊອີກຄືເກົ່າພີ່ນ້ອງເນາະ. ເອົາ ພົບພໍ້ກັນຢູ່ເຮືອນສາຍຟ້າບັດນີ້ພີ່ນ້ອງເນາະ ຫຼັງຈາກທີ່ວ່າມື້ເຊົ້ານີ້ໄປຫາທາງນ້ອງນ້ອຍ ແລ້ວກະນ້ອງອຶ່ງນ້ອງຕັນມາ ຊ່ວງແລງໆ ພີ່ນ້ອງເນາະ ຊ່ວງ 5 6 ໂມງລະ ຕອນນີ້ກະເນາະ ກະຊິມາຫານ້ອງສາຍຟ້າພີ່ນ້ອງເນາະ ມາຢ້ຽມເບິ່ງເພິ່ນກ່ອນ ຫຼັງຈາກທີ່ວ່າຢູ່ຜູ້ດຽວ. ອ້າຍບີວ່າຊິຂຶ້ນມາມື້ນີ້. ອ້າຍບີກະຊິຂຶ້ນມາ. ໂດຍ ຍັງບໍ່ມາອີກເນາະ ແຕ່ມື້ເຊົ້າ. ຄືວ່າລົດຖີບນີ້ກະແປງຂີ່ໄດ້ຮຽບຮ້ອຍເນາະ. ໂດຍ. ມາພີ້ ມາເບິ່ງກ່ອນດູ ອ້າຍຊິເບິ່ງ. ເອົາຂຶ້ນດູ ເອົາຂຶ້ນດູຫາ. ວ່າຢ່າຫຼັງ ແນ່ມັນເພ. ແຕ່ວ່າຕີນໜ້ານີ້ກະເພເນາະ ຕີນໜ້ານີ້ຕ້ອງມີແຕກ ຕ້ອງໄດ້ໄປປ່ຽນໃໝ່ເນາະ. ໂດຍ ເບິດ. ປີໜ້າແປງບໍ່? ອ້າຍຊິໄປແປງໃຫ້. ແປງກະແປງ. ຢາກແປງຢູ່ບໍ່? ໂດຍ. ແປງແລ້ວຮັກສາເດີບາດນີ້ ເຂົ້າໃຈບໍ່? ໂດຍ. ອ້າຍຊິແປງໃໝ່ໃຫ້ເບິດແລ້ວ ຮັກສາເອົາເດີ. ໂດຍ. ມື້ນະອ້າຍບີຈອດທີ່ເຮົານະຢູ່. ແຕ່ມັນເປັນນ້ຳລົມ ຈັກລົມອອກທາງໃດ ແຕ່ເຮົາສູບເບິ່ງນະ ມັນຍັງ ກະຍັງດີເບິດ ເຮົາສູບມື້ນະ ເຮົາສູບມື້ວານ. ເດີ ຄະແນນວ່າປ່ຽນນີ້ໜຶ່ງ ບີລົດເນາະ ບີຕີນໜ້ານີ້ມັນໄຂວ້ ກອກແກກ ກອກແກກ ກອກແກກ. ບີຫຼັງບໍ່ເປັນຫຍັງ. ກະຕ່າໄດ້ໃສ່ບໍ່ ກະຕ່າ? ບໍ່ມີ. ອ້າຍຊິໃສ່ໃຫ້ ໃສ່ບໍ່? ມັນບໍ່ມີ. ເອົາ ຊິຊື້ໃສ່ໃຫ້ ຄວາມໝາຍ. ຢູ່ຮ້ານມັນບໍ່ມີໄດ໋. ເປັນຫຍັງຊິບໍ່ມີ? ໄດ້ ເຮົາ ມີ ມື້ນະເຮົາເຫັນ ມື້ນະໄປຈຳໄອ້ບີບໍ່ເຫັນ. ໄປຊື້ເອົາຢູ່ຕະຫຼາດດົງເຫັນ ຄັນບໍ່ມີກະ ແຕ່ກະກະຕ່າເນາະ ດຽວຊິໃສ່ກະຕ່າໃຫ້ໃໝ່ ແລ້ວກະເບກໂຕນີ້ເນາະ. ເບກໂຕນີ້ ເບກນີ້ ຊື້ນັອດມາ. ເບກໂຕນີ້ກະໃຫ້ເພິ່ນແປງໃຫ້ ຄືວ່າຄັນນັ້ນກະ ຄັນວ່າປ່ຽນກະປ່ຽນເລີຍພີ່ນ້ອງເນາະ. ເບກຫຼັງໄດ້ໂຕໃສ່ອີ່ຫຍັງ? ໂຕມັນຫັກນີ້ ເບກໜ້າ. ໂຕນີ້ໃສ່ເບກໄດ້ຢູ່ບໍ່ໂຕນີ້? ເບກໜ້າ ຄ່ອຍໆເບກ. ດຽວຊິໃຫ້ເພິ່ນແປງໃຫ້ໃໝ່ເບິດເລີຍພີ່ນ້ອງເນາະ ທາງຮ້ານເພິ່ນນີ້. ມັນຢາກຕີລັງກາເບກໜ້າ. ແລ້ວກະໂຕນີ້ເນາະ ນັອດອັນນີ້ ນັອດອັນນີ້ ແລ້ວອ່ານ ເຈົ້າວ່າເບາະໄດ້ປ່ຽນໃໝ່ໄປຈັກເບາະນີ້? ໄດ້ແລ້ວ ບໍ່ປ່ຽນ. ຮະ? ນະ ເຮົາ ແລ້ວກະ ແຕ່ວ່າຖີບນີ້ຖີບໄດ້ປົກກະຕິເນາະ. ໂດຍ. ດຽວຊິເອົາໄປໃຫ້ຮ້ານເພິ່ນເບິ່ງເຊັກໃຫ້ເບິດໃໝ່ພີ່ນ້ອງເນາະ. ແປງໃໝ່ເບິດພີ່ນ້ອງເນາະ. ເອົາ ທີແລກວ່ານ້ອງບັດໄຊວ່າຊິເອົາໄປແປງໃຫ້ນ້ອງເພິ່ນມື້ນີ້ເລີຍພີ່ນ້ອງເອີຍ ແຕ່ວ່າຄືຊິບໍ່ທັນເນາະ ສາຍຟ້າເນາະ. ເພາະວ່າໄປເບິ່ງແລ້ວ ຫວ່າງກີ້ນີ້ພີ່ນ້ອງ ໄປ ມັນມີແຕ່ຮ້ານດຽວເດ້ບໍ່ແຖວນີ້ບໍ່ ສາຍຟ້າ? ໂດຍ. ເພາະນ້ອງບັດໄຊຂີ່ໄປເບິ່ງກັບສາຍຟ້າຫວ່າງກີ້ນີ້ ເພິ່ນປິດຮ້ານພີ່ນ້ອງເນາະ ເພາະມັນກະຄ່ຳແລ້ວເດ້. ມີແຕ່ວ່າມື້ອື່ນຈັ່ງວ່າກັນ ມື້ອື່ນຄັນວ່າອ້າຍຂຶ້ນມາແຕ່ເຊົ້າ. ໂດຍ. ດຽວຈັ່ງເອົາໄປແປງເນາະ. ໂດຍ. ເພາະວ່ານ້ອງບັດໄຊຄັນຊິເອົາເມືອເຊໂນພຸ້ນກະ ຢ້ານມັນຍາກ ເພາະວ່າໃສ່ລົດຈັກກະໄດ້ ຊິແປງໃຫ້ເພິ່ນແຖວໃກ້ແຫຼະ ໃຫ້ເພິ່ນ ທາງຮ້ານເພິ່ນຫາຊື້ຫຍັງໃສ່ແຖວໃກ້ນີ້ແຫຼະພີ່ນ້ອງເອີຍ. ຄ່ຳ ໃຫ້ເພິ່ນແປງໃໝ່ເບິດ ນີ້ ອ່ານຊ່າງມັນນີ້ ມັນຢາກຄົດ ຢ່າງນັ້ນໃຫ້ເພິ່ນແປງ. ວ້າຍ ຍັງວາງມາຖີບເລີຍ. ຕີນຫຼັງເຂົາເຈົ້າກໍໄຂວ້ບໍ່? ບໍ່ໄດ້ ຕີນຫຼັງຈະເບິ່ງ ນີ້ກໍຢາກອ່ອນຢູ່ນີ້ ສະແດງວ່າມັນຊຶມໄດ໋ ອ້າຍເບິ່ງນີ້ເນາະ. ຈັ່ງໄດ້ປ່ຽນໃໝ່ແຫຼະ. ເຈົ້າສູບແຂງບໍ່ຕອນນັ້ນ ເຈົ້າສູບມາ? ຊ່ຳນີ້ແຫຼະ. ຊ່ຳນີ້? ໂດຍ. ເຮົາສູບມື້ວານຈະຊ່ຳນີ້. ກໍໄດ້ວ່າມັນ ໄປເອົາສູບມາສູບອີກໄປຊະໄປ. ສູບໃຫ້ມັນອັນ ເຮົາຢ້ານ ແຂງເລີຍນີ້ ເຮົາຢ້ານຕີນມັນແຕກຕຸ່ມ. ບໍ່ແຕກແລ້ວ ເອົານອນລົງ ແລ້ວກໍຂາຄ້ຳອີກເນາະ. ຊິໃສ່ຂາຄ້ຳໃຫ້ໃໝ່ ໜຶ່ງຂາຄ້ຳ ກະເບາະນີ້ຊິແປງໃຫ້ໃໝ່. ນີ້ຂາຄ້ຳ ແລ້ວກໍໂກບໜ້າຫັ້ນພີ່ນ້ອງເນາະ ໂກບໜ້າ ແລ້ວ ແລ້ວ ບັງຂີ້ຕົມ ຂາຄ້ຳລົດຖີບ ແລ້ວກໍກະຕ່າ ແລ້ວກໍເບກ ປ່ຽນຫຼາຍຢ່າງຢູ່ພີ່ນ້ອງເນາະ. ຈັກວ່າຊື້ໃໝ່ເລີຍ ຈັກວ່າດີກວ່າ. ໄປເບິ່ງຕົວຈິງພີ່ນ້ອງເນາະ ວ່າແປງມັນຊິເບິດເທົ່າໃດ. ຄັນວ່າບໍ່ເບິດຫຼາຍກະຊິແປງໃຫ້ນ້ອງເພິ່ນໃໝ່ພີ່ນ້ອງເນາະ. ຄັນວ່າມັນເບິດຫຼາຍ ຮອດເບິດເປັນພັນສອງພັນ ກໍມັນກໍສ່ຳກັບຊື້ລົດຖີບໃໝ່ພຸ້ນແຫຼະເນາະພີ່ນ້ອງເນາະ. ກໍເບິ່ງຕົວຈິງກ່ອນມື້ອື່ນພີ່ນ້ອງເອີຍ ແຕ່ວ່າມື້ນີ້ນີ້ຢ້ານບໍ່ທັນແຫຼະເນາະ. ອ້າວ ສູບເບິ່ງດູ ສູບໄດ້ບໍ່? ໂອ້ ນີ້ກໍບໍ່ຊື້ມາໃຫ້ເນາະ ສູບເນາະ ປະໂຫຍດຢູ່ພີ່ນ້ອງເອີຍ. ນະ ຢ່າງັດແຮງເດີ ມັນຫັກເດີ. ເອີ ສູບເຂົ້າບັດນີ້ ສູບໂລດ. ແຂງ ມັນແຂງ ດັນລົງ. ໃສ ຈະເບິ່ງມັນຊິຜືດເດີ. ໂອ້ຍ ມັນອ່ອນ ຍັງອ່ອນຢູ່. ສູບອີກ ເອີ ສູບອີກ. ວ້າ ມັນຄືໜັກຂະໜາດ. ສູບອີກ ສູບອີກບາດໜຶ່ງ ບາດໜຶ່ງ. ກົ້ມລົງ ເບິ່ງອ້າຍກົ້ມ. ໂອ້ ບີແຮງອີ່ຫຼີ. ອ້າວ ພໍ ຖອດອອກ ທາງໜ້າບັດນີ້ ໃຫ້ສູງ. ທາງໜ້າສະບາຍ ທາງໜ້າ ສະບາຍບໍ່? ທາງໜ້າສະບາຍແຮງພໍ. ແມ່ນບໍ່? ລັອກກ່ອນ. ເຊັດໆໆ ລົມ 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 ລົມ. ໂອ້ຍ ໂທ້ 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 ດິດ. ເອົານອນລົງກໍໄດ້. ພໍບໍ່? ພໍບໍ່? ອ່ອນຢູ່ເນາະ. ເຫັນຂີ້ອັດສາມ ຂີ້ອັດສາມ. ໂອ້ຍ ໄປຫາອັດໄດ້ເພໄວ້ໄດ້ຫຼຸດໜ້ອຍໆໜຶ່ງ ພໍແລ້ວ. ພໍ ເຮົາເປີດຕົວນີ້ກ່ອນ. ໂອ້ຍ ຢ້ານ ເນາະ. ໂອເຄ ອັດ ອັດໄວ້ ສູບນີ້ກໍເກັບໄວ້ຈົບດີເດີ. ໃຫ້ມັນໃສ່ໄວ້ ໃຫ້ມັນໄດ້ໃຊ້ໄດ້ດົນໆ. ແໜ້ນສຸດແລ້ວ. ໂອເຄ ແຕ່ມື້ອື່ນເດີ ອ້າຍຊິພາເຮົາໄປແປງເດີ. ອ້າຍຊິເຂົ້າມາຫາ ແລ້ວຊິພາໄປແປງ. ຊິແປງໃຫ້ນ້ອງສາຍຟ້າໃໝ່ເບິດ ພີ່ນ້ອງເນາະ. ແລ້ວ ມາ ໄປຈູງມາພີ້ໄວ້ ມາ ມາລົມກັນຢູ່ພີ້ ມັນສຽງລົດດັງໂພດ ພີ່ນ້ອງເນາະ. ອ່ະ ຂີ່ມາເບິ່ງ ອ່ະ ສູບມາ ຊິຖືໃຫ້ມາ. ອ່ະ ຂີ່ມາ ຂີ່ມາ ອຶບ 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 ອຶບ. ເອີ ຄ່ອຍເລັກໆໆຢູ່ເນາະ. ອ້າຍ ຄ່ອຍ ຄ່ອຍ ເກັ່ງແລ້ວອີກເນາະ. ໂອ້ ສຽງລົດນີ້ໂພດໂພ. ລົດໄຟ ສຽງລົດກໍດັງໂພດໂພ. ໂອເຄ ສູບເຈົ້າໄວ້ໃສ ສູບມາ ຢູ່ຫ້ອງ. ບ່ອນແມວຢ້ານທີ່ສຸດແລ້ວນີ້ນະ. ໂອ້ ຫຼົບ ຫຼົບ ຫຼົບ. ແມວຢ້ານ ແມວຢ້ານທີ່ສຸດບໍ່? ແມວຢ້ານກໍເຮັດໃສ່ມັນ. ເອົາປະ ເອົາພອຍປັດຈົບດີ. ເກີບກໍຄືບໍ່ໃສ່ບໍ່? ເກີບມາເດ້. ໃສ່ແມ່ ເກີບມັນຈະປົດ ໃຫ້ບອກຄັນບອກນັ້ນ. ເຊັດຕີນກ່ອນເວລາເຂົ້າເຮືອນເຂົ້າຊານກໍໄດ້. ແຈ່ວຫຍັງອັນນີ້ຫຳ ເກັບໄວ້ດີໆໄວ້ ເກັບໄວ້ດີໆ ເກັບຖິ້ມດີໆ. ເກືອແລະແມວ ມື້ນີ້ເຈີຈັກເທື່ອແລ້ວ? ເທື່ອໜຶ່ງລະ. ຫາກໍເກືອເທື່ອດຽວ. ໂດຍ ແມ່ນ. ໂອ້ຍ ຈົນຄ່ຳນະ. ຕອນທ່ຽງບໍ່ໄດ້ເກືອມັນບໍ່? ບໍ່ ບໍ່ມີ. ຂີ້ໄກ່ຜູ້ໃຊ້ພະ ໄກ່ເຂົ້າມາຮອດເຮືອນພີ້. ເບິ່ງມື້ນີ້ອ້າຍຊິອົບຮົມສັ່ງສອນອີກເລື່ອງເຮືອນເລື່ອງຊານນີ້. ດຽວເອົາມາເກືອມັນໄວ້. ມັນຫິວແຫຼະຫາ. ໄດ້ຊອງດຽວ ຊອງສຸດທ້າຍ. ຊອງສຸດທ້າຍເລີຍ ຕົວນີ້. ເດ້ ຕົວພື້ນບ້ານ. ເອົາອອກມານອກ ອອກມານອກພີ້ ອອກມານອກພີ້. ເກືອນີ້ແຫຼະ. ໝາໄດ້ເກືອມັນຢູ່ບໍ່? ເກືອມື້ເຊົ້ານີ້. ຈ້າງຈະເຂົ້າ. ເຊົ້ານີ້ເກືອໃສ່ຫຍັງ? ໃສ່ປີ້ງທີ່ເຈົ້າໃຫ້ເດ້. ເບິດແລ້ວບໍ່ ປີ້ງຊື້ມາ? ເບິດແລ້ວ. ຄືໄວແທ້ອັນນະ. ແມ່ມັນກິນມື້ຄືນນີ້. ໝາ ເກືອໝາ ເກືອຈັກປີ້ງ ເກືອໝາ. ເຮົາກໍບໍ່ຮູ້ ນອນຫຼັບ. ເອົ້າ ໃຜເກືອຊະ? ເຮົາເກືອ ເຮົາເກືອແລ້ວເຮົາຫອດປາມ້ຽນໃນຜົງອຽມ. ແນ່ນອນ. ໂດຍ ແຕ່ ແຕ່ໝາກິນເບິດ. ໂດຍ. ໂອ້ຍ ອ້າຍຊື້ປີ້ງມາໃຫ້ບັກຫຼາຍໆໜຶ່ງ. ແລ້ວບັດນີ້ກໍບ່າວລີມາຫາຂະ. ຄືນນີ້ບ່າວລີມາບໍ່? ໂດຍ ລາວມາ 8 ໂມງ. ມັນຫິວ. ນ້ຳກໍຕັກໄວ້ໃຫ້ມັນເດີ. ນ້ຳຫາຈະຂາດ ມັນກິນແລ້ວຕັກໃສ່ຫັ້ນໄວ້ໂລດເດີ. ໂດຍ. ຄືວ່າອີກອັນໜຶ່ງກໍໄດ້ ຕົວອ້າຍເອົາມາ. ມັນຫິວ. ມື້ນີ້ນີ້ຂີ້ໄກ່ເຂົ້າຮອດເຮືອນເນາະ. ຫາແພຫາຫຍັງມາຖູເດີຫຳເດີ. ໂດຍ. ເອົາໄຂແຕ່ບານດຽວ. ບໍ່ ປະຕູໃຫຍ່ນີ້ ຄະແນນເຈົ້າບໍ່ຢູ່ແລ້ວ ລັອກໄວ້ໂລດ ປະຕູໃຫຍ່ນີ້. ໄຂ ເອົາກະແຈຫາເກາະໄວ້ ໄຂແຕ່ປ່ອງອຽມນີ້. ສົມມຸດວ່າເຈົ້ານອນຢູ່ໃນຫ້ອງຕົວນັ້ນແມ່ນບໍ່? ໂດຍ. ເຈົ້າອັດໄວ້ຕົວນີ້ ປະຕູນີ້ອັດໄວ້ໂລດ ແຕ່ໄຂແຕ່ປ່ອງອຽມພຸ້ນ. ສົມມຸດວ່າເຈົ້ານອນໃນຫ້ອງບຸນທະວີກໍລັອກອັດໄວ້ຕົວນີ້ກໍເດີ. ໂດຍ. ຈື່ບໍ່ອ້າຍເວົ້ານີ້ ອ້າຍບອກ. ໂດຍ. ເອົາໂຕອັນຫ້ອງໃຫຍ່ ສົມມຸດວ່າຫ້ອງບຸນທະວີບໍ່ໄດ້ຢູ່ ກໍອັດເຂົ້າໄວ້ ຈັກໜ້ອຍໝາແມວເປັດໄກ່ເຂົ້າໄປ ມັນຊິຂີ້ໃສ່ເດີ. ໂດຍ. ເບິ່ງຊຸດເກົ່າແຕ່ວານນີ້ບໍ່ໄດ້ອາບນ້ຳບໍ່? ຮະ? ມື້ຄືນນີ້ບໍ່ໄດ້ອາບນ້ຳ? ໂດຍ ໜາວ. ໂອ້ຍ ຢູ່ຜູ້ດຽວເພິ່ນແຮ່ງອັນສົກກະປົກບໍ່ໄດ້ເດ້ຫຳເອີຍ. ແມ່ນອັນນະເພິ່ນບອກຢູ່ ເອື້ອຍເພິ່ນ ເອື້ອຍຜູ້ຊ່ອຍເຈົ້າ ຜູ້ຊື້ໂຊລາເຊວໃຫ້ເຈົ້າ ເພິ່ນເບິ່ງເຈົ້າທຸກມື້ຢູ່. ເພິ່ນວ່າບອກສາຍຟ້າອາບນ້ຳນີ້ເດີ ວ່າຢູ່ຜູ້ດຽວຈະເຮັດເຖີດໄດ້ ເຫັນວ່າຢູ່ຜູ້ດຽວກະ ທາງບໍ່ອ້າຍເວົ້ານີ້. ໂດຍ. ອ້າຍບໍ່ໄດ້ຮ້າຍເດີ ອ້າຍບອກເດີນີ້ເດີ. ໂດຍ. ໃຫ້ອາບນ້ຳທຸກມື້ ເຂົ້າໃຈ? ໂດຍ. ຄັນບໍ່ອາບຕອນແລງກະຕື່ນເຊົ້າມາເລີຍຕ້ອງອາບ ຕ້ອງປ່ຽນຊຸດໂລດ ໂອເຄບໍ່? ໂດຍ. ຈື່ໄວ້ເດີ ສຳຄັນເດ້ ອາບນ້ຳນີ້ບໍ່ແມ່ນເລື່ອງຫຼິ້ນເດ້ຫຳເອີຍ. ແລ້ວກະຂີ້ຫຍອກຂີ້ເຫຍື້ອນີ້ກະ ອັນນັ້ນ ໃສ່ຖົງຢາງໄວ້ດີໆ ຈຸດໃດຈຸດໜຶ່ງ ຫ້ອຍໄວ້ໃນເສົານີ້ກໍໄດ້ ຄືອ້າຍພາເຮັດນະ ຄືວ່າທາງຫຼັງກໍໄດ້ ເອົາກະເປົາມາເລີຍ ເວລານັ້ນແຫຼະຖິ້ມໃສ່ທາງຫຼັງ ຄືອ້າຍພາເຮັດຕະກີ້ຫັ້ນເດີ. ຈົ່ງໄປອາບນ້ຳໄວ້ເດີ. ໂດຍ. ອາບໄວ້ຕາເວັນ ຄັນມື້ໃດມັນໜາວ. ໜຶ້ງຢູ່ບໍ່ເຂົ້າມື້ນີ້? ຍັງ. ໜຶ້ງຫຼາຍເຕີບບໍ່? ໂດຍ. ໜຶ້ງຈັກອັນນາ ຖ້ວຍ? ຖ້ວຍໜຶ່ງ. ຖ້ວຍໜຶ່ງ. ໂດຍ. ເຂົ້ານີ້ກໍເຈົ້າຕ້ອງໜຶ້ງທຸກມື້ ເຖິງເຈົ້າຊິບໍ່ກິນກໍຢ່າ ຕ້ອງໜຶ້ງໄວ້ໂລດ ເພາະວ່າໝາເດ້ ໝາເຈົ້າ ໜຶ້ງໄວ້ເກືອໝາ ຄັນວ່າເຈົ້າບໍ່ກິນກະ. ມື້ນີ້ກິນເຂົ້າກັບຫຍັງ? ມື້ນີ້ ທອດໄຂ່. ກິນທອດໄຂ່. ຕອນເພນຕົ້ມໝີ່. ຕອນເພນຕົ້ມໝີ່. ເຮັດມັນອັນນີ້ມັນຊິເປື້ອນ ໃຫ້ມັນຖືກຂີ້ໄກ່ ແລ້ວເຈົ້າຫາແນວມາຖູນຳເດີ. ຕອນເພນຕົ້ມໝີ່. ໂດຍ. ໄຂ່ຍັງຫຼາຍຢູ່ບໍ່? ໄຂ່ຍັງຫຼາຍຢູ່ ແຕ່ຊື້ມາໃຫ້. ນີ້ມາຢ້ຽມມາເບິ່ງພີ່ນ້ອງນີ້ເນາະ. ໃສ່ກ້ອງຂ້ອຍກໍໝູນໄປເອງອັນນີ້. ອີ່ມຢູ່ບໍ່? ມັນອີ່ມຢູ່ບໍ່? ມັນກິນໃຫ້ເບິດແລ້ວໃສ່ນ້ຳ. ຮ້ອນບໍ່? ຮ້ອນ. ເຫື່ອແຕກເນາະ. ຮ້ອນຫາເລີຍຢູ່ໃນ. ເຮົາຈະມານອນຫ້ອງພຸ້ນ ທະວີນອນໄປຫຼິ້ນ ເຮົາຈະລຸກ ໃຫ້ມັນກິນເບິດ ແລ້ວກໍເອົານ້ຳໃສ່ໃຫ້ມັນ. ໂອເຄ ໃຫ້ມັນກິນ. ຄັນເວລາເຈົ້າບໍ່ເຝົ້າມັນລະ ຄັນເຈົ້າແກະໃຫ້ມັນກິນແລ້ວ ເຈົ້າເອົາມັນຂັງໄວ້ຢູ່ໃນຫ້ອງກໍໄດ້ເດີ ຫ້ອງກາງກໍໄດ້ເດີ. ຢ້ານໝາມັນຊິຍາດກິນ ບໍ່ແພ້ໝາເດ້. ຕົວມັນແພ້ຢູ່ບໍ່? ບໍ່ແພ້. ໝາມັນໃຫຍ່ກວ່າ. ເອົານ້ຳໃຫ້ມັນກິນບັດນີ້. ນ້ຳມາກິນນຳຄົນເລີຍ. ພໍແລ້ວຫະ ບາດ ເອົາໄວ້ແຈໃດແຈໜຶ່ງກໍໄດ້ ຢູ່ນອກພີ້ກໍໄດ້. ໄວ້ນອກຂ້າງແຈນະ. ນີ້. ຕົວນີ້ກໍເອົາອອກໄປໄວ້ນອກພຸ້ນ ຕົວນີ້ກະ ຖົງມັນກໍຖິ້ມຈົບດີ. ນະ. ກິນດອກ ບໍ່ກິນນ້ຳຊ້ຳ. ຖົງມັນຖິ້ມໃສ່ຖົງຂີ້ເຫຍື້ອ ຂີ້ເຫຍື້ອຈົບດີ. ນີ້ໃສ່ລໍ້ນີ້ກ່ອນກໍໄດ້ ເວລາໃສ່ຖັງຂີ້ເຫຍື້ອ. ນ້ຳຫ້ອງນ້ຳມັນມີຢູ່ບໍ່? ວ່າໄປໂຫ ໄປເບິ່ງໄປ. ໄປສູບໃສ່ເລີຍ. ຮະ? ບໍ່ມີບໍ່? ມາພີ້ກ່ອນ ມາເບິ່ງກ່ອນ. ຖັງດຳເຮົາເຂົ້າໄວ້ໃນແຫຼະ. ເຮົາເຂົ້າມື້ເຊົ້ານີ້. ເຂົ້າ ແລ້ວຢ້ານມັນແຕກ. ດີແລ້ວ ເອົາເຂົ້າໄວ້. ບໍ່ໄດ້ມີນ້ຳບໍ່ຕອນນີ້? ຍັງ. ບັດວ່າງໆ ຈັ່ງຕັກໃສ່ກໍໄດ້ເດີ. ເຮົາໄປຊິສູບນ້ຳເຂົ້າຫ້ອງນ້ຳອາບ. ໄປອາບນ້ຳ ສູບນ້ຳເຂົ້າໄວ້. ມາພີ້ ອາຊິບອກອັນນີ້ກ່ອນ. ເຈັບເດ້. ຢືນຢູ່ນີ້ກໍໄດ້. ໂອເຄ ຢືນດີໆ ຢືນຂຶ້ນ ມັນເປື້ອນນະ. ພໍດີວ່າມີທາງເອື້ອຍ ອັນຜູ້ລາວຊື້ໄຟໂຊລາເຊວໃຫ້ເຈົ້າວານນີ້ຫັ້ນແຫຼະເດີ. ໂດຍ. ລາວຝາກເງິນມາໃຫ້ອ້າຍ ນຳອ້າຍອີກ ມາຊ່ອຍເຈົ້າຫັ້ນແຫຼະ. ລາວວ່າ ລາວຢາກໃຫ້ອ້າຍນີ້ເອົາລົດຖີບໄປແປງໃຫ້ເຈົ້າເດີ. ມີແຕ່ມື້ອື່ນອ້າຍຊິພາເຈົ້າເອົາໄປແປງ ໄປປ່ຽນໃສ່ກະຕອກກະຕາທຸກຢ່າງຫັ້ນແຫຼະ. ແລ້ວກໍບັດນີ້ໃຫ້ເຈົ້າຮັກສາເອົາໄດ້ເດີ. ບໍ່ໃຫ້ເຮັດຄືແຕ່ກີ້ເດີ. ບໍ່ແມ່ນຊິຂີ່ແລ້ວປະຖິ້ມໄປຕຳນັ້ນຕຳນີ້ ບໍ່ໃຫ້ເຮັດແບບນີ້ເດີ. ເຫັນຂຸມເຫັນຫຍັງກໍຄ່ອຍຂີ່ ບັດນີ້ຂີ່ກໍເປັນແຫຼະ. ແຕ່ກີ້ຍັງວ່າຂີ່ບໍ່ເປັນແຕ່ກີ້ເດີ. ໂດຍ. ຟັງອ້າຍເວົ້າ ຟັງຕັ້ງໃຈ. ຢືນຈົບດີ. ແລ້ວກໍເຮືອນຊານກໍຄືກັນເດີ ອຳເດີ. ເຮືອນຊານນີ້ກໍ ຄັນເຈົ້ານອນຢູ່ໃນຫ້ອງ ແນມມາ ຄັນເຈົ້ານອນຢູ່ໃນຫ້ອງແລ້ວ ໄຂແຕ່ປ່ອງຢ້ຽມໄວ້ກໍໄດ້ເດີ. ໂດຍ. ປະຕູໃຫຍ່ຫາບໍ່ໄຂກໍໄດ້ ຢ້ານເປັດໄກ່ມັນຊິເຂົ້າຂີ້ໃສ່ ເຂົ້າໃຈບໍ່? ໂດຍ. ຄືຫ້ອງບຸນທະບອກ ບຸນທະວີກໍຄືກັນ ອັດໄວ້ງັບໄວ້ໂລດນະ ເວົ້າງ່າຍໆ ກໍບໍ່ຕ້ອງໄຂດອກ ນອກຈາກວ່າມີແຂກມີຄົນມາ ເຮົາຈັ່ງໄຂ. ປະຕູປ່ອງຢ້ຽມກໍໄຂອອກຈັກອັນໜຶ່ງ ພໍເພິ່ນຮູ້ວ່າເຮົາຢູ່ເຮືອນຢູ່ຊານຫັ້ນນະເດີ. ໂດຍ. ເປັນແນວໃດນອນຄືນນີ້? ຢູ່ໄດ້ຢູ່ລະວ່າຜູ້ດຽວກະ? ໂດຍ. ເຫງົາບໍ່? ຮະ? ບໍ່ ນອນຫຼິ້ນໂທລະສັບ. ຄັນວ່າງໆ ຄັນວ່າບໍ່ມີໃຜມາຫາ ກໍໄປຫາຫຼິ້ນນຳໝູ່ນຳຄູ່ ໄປຫຼິ້ນນຳນັ້ນນະກໍໄດ້ ເພາະວ່າບໍ່ເປັນໂລກຊຶມເສົ້າໄດ້ ຢູ່ຜູ້ດຽວຫຼາຍກໍເນາະ. ຫຼິ້ນແຕ່ໂທລະສັບຫຼາຍກໍຈະຕິດໂທລະສັບ ອອກຍາກອີກ. ໄປ ເລີ່ມຄ່ຳມາແລ້ວພີ່ນ້ອງເອີຍ. ໄປ ມີແຕ່ເຈົ້າໄປຫາອາບນ້ຳອາບໃນໄວ້ຊະບັດນີ້ເດີ ມີແຕ່ອ້າຍແຈ້ງບອກປະມານນີ້. ດຽວຈັກຊິເບິດເທົ່າໃດພີ່ນ້ອງເອີຍ ຈັ່ງວ່າກັນໂຕນີ້. ຄັນວ່າເບິດຫຼາຍ ຊ່ຳຊື້ໃໝ່ກໍຫວຍເນາະ ບໍ່ແປງເລີຍເນາະ. ຊື້ໃໝ່ພຸ້ນແຫຼະ ເກັບເງິນໄວ້ຊື້ໃໝ່ເລີຍ. ໂດຍ. ຄັນວ່າເບິດດຳເລັກດຳນ້ອຍ ແຕ່ວ່ານ້ອງບັດໄຊຄິດວ່າຄືຊິບໍ່ເບິດຫຼາຍປານໃດດອກພີ່ນ້ອງເອີຍ. ສົມມຸດວ່າກະຕ່າມັນບໍ່ມີເນາະ ເຮົາກໍຊິໄປຊື້ຢູ່ຕະຫຼາດດົງເຫັນນີ້ມາໃສ່ໃຫ້ນ້ອງເພິ່ນ ພີ່ນ້ອງເອີຍ. ຄືນ້ອງບັດໄຊເວົ້າແຫຼະ ຫຼັກໆນີ້ ໜຶ່ງ ກະຕ່າ ສອງ ບີ ອັນທີ່ວ່າຕີນມັນໄຂວ້ຫັ້ນ ສາມ ແລ້ວກໍໂກບມັນ. ໂກບມັນໂຕເກົ່າຢູ່ໃສຊະ? ໂກບເລີຍ ໂກບໜ້າມັນນີ້. ມັນຫັກແລ້ວ. ມັນຫັກບໍ່? ຄັນວ່າມັນບໍ່ຫັກ ມັນເພຊື່ແຫຼະ ເອົາໄປໃຫ້ເພິ່ນໃສ່ໃຫ້ໃໝ່ ໄປແປງໃໝ່. ແລ້ວກໍເບາະຫັ້ນ ພີ່ນ້ອງເນາະ ຫຼາຍຢ່າງຢູ່ ພີ່ນ້ອງ. ຖ້າເບິ່ງຕົວຈິງມື້ອື່ນ ຈັກຊິເບິດເທົ່າໃດ ພີ່ນ້ອງເອີຍ. ເຮົາແມ່ນຊ່ວຍ ອັນນີ້ກ່ອນ ພີ່ນ້ອງເນາະ. ມີແຕ່ວ່າໄປຫາອາບນ້ຳອາບໃນໄວ້ຊະບັດນີ້ເດີ ອ້າຍມາແຈ້ງ ປະມານນີ້ກ່ອນ ພີ່ນ້ອງເອີຍ. ດຽວຈັ່ງວ່າກັນໃໝ່ ແນວໃດຕໍ່ກໍໄດ້. ອື່ນພວກມາ. ຮະ? ອື່ນພວກ ຂ້າມໄປໄດ້ສະຫະ ໄປກິນໄປ ໄປຊະ. ມີແຕ່ວ່າອ້າຍຂໍຈົບຄລິບ ປິດຄລິບກ່ອນ ສຳລັບຄລິບນີ້ກໍໄດ້ເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນພໍ່ໆແມ່ FC ທີ່ຊ່ອຍເຫຼືອນ້ອງສາຍຟ້າມາໂດຍຕະຫຼອດເນາະພີ່ນ້ອງເນາະ. ນີ້ກະຫຼັກໆກະທາງເອື້ອຍຫັ້ນແຫຼະ ເປັນເອື້ອຍໃຈດີທາງຝັ່ງໄທ ທີ່ວ່າເພິ່ນຊື້ໂຊລາເຊວ ແລ້ວກະຊິຝາກເງິນມາແປງລົດໃຫ້ນ້ອງສາຍຟ້າໃນມື້ນີ້ພີ່ນ້ອງເນາະ. ກະບໍ່ທ່ວງບໍ່ທັນນຳອີ່ຫຼີເອື້ອຍເນາະ. ເອົາເປັນວ່າມື້ອື່ນພຸ້ນແຫຼະ ຊິພານ້ອງເພິ່ນໄປແປງ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໂຊກໝານລ່ຳລວຍ ເຮັງໆລວຍໆຕະຫຼອດປີຕະຫຼອດໄປ. ຂອບບຸນຂອບຄຸນທຸກຄົນທີ່ເປັນກຳລັງໃຈໃຫ້ນ້ອງສາຍຟ້າ ແລະ ນ້ອງພັດໄຊມາໂດຍຕະຫຼອດ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ. ສະບາຍດີ. ໂດຍ.